ວາມແຕກຕ່າງລະຫວ່າງສະກິນອັລຟາທັງສອງແບບ. ສຳລັບທາງຊ້າຍມືຈະເປັນສະກິນອັລຟາທີ່ຄ່າຍັງບໍ່ທັນຮອດ 10 ກໍຄືເປັນສະກິນເລີ່ມຕົ້ນນັ້ນເອງ. ສ່ວນທາງຂວາມືຈະເປັນສະກິນອັລຟາທີ່ເຮົາຂ້າ ຫຼືວ່າສັງຫານສັດຕູໄດ້ເກີນ 10 ໂຕຂຶ້ນໄປ. ມາ ດຽວເຮົາມາເບິ່ງນຳກັນວ່າສະກິນອັລຟາໃໝ່ເປັນຈັ່ງໃດທຸກຄົນ. ຢ່າລືມຄອມເມັນທຸກຄົນ ຜູ້ໃດຫຼິ້ນເປັນເນາະທຸກຄົນ. ມັກ ເຮົາຢາກເຈີກັບທາງດ້ານຂອງອັລຟາທັອບ 1 ປະເທດລາວອີ່ຫຍັງນີ້ ຜູ້ໃດເປັນທັອບ 1 ອັລຟາປະເທດລາວ ເຮົາມາໜຶ່ງໆກັນ ລອງເບິ່ງວ່າທຸກຄົນຈະໄຫວອັລຟາຂອງຂ້ອຍຫຼືບໍ່ນະທຸກຄົນ. ເຮົາບອກເລີຍວ່າຜູ້ໃດໄຫວນີ້ ເຮົາຈະມີການເຕີມພົງເຕີມເພັດໃຫ້ເນາະ. ມາຊິນະ. ໂອເຄ ນອກເລື່ອງກັນໄປໜ້ອຍໜຶ່ງແລ້ວ ດຽວເຮົາມາເບິ່ງກັນສະກິນອັລຟານະທຸກຄົນ. ສະກິນອັລຟາໂຕໃໝ່ບອກເລີຍວ່າ ເຮົາຕ້ອງມີການເກັບສະຕົງສະແຕັກກັນກ່ອນນະ. ຖ້າວ່າສະເຕັມເຮົາເຕັມ 10 ຫຼືວ່າການຂ້າຂອງເຮົາຊິຄົບ 10 ໂຕ ເຮົາຈະປ່ຽນຮ່າງເນາະທຸກຄົນ, ປ່ຽນຮ່າງເປັນສະກິນອີກແບບໜຶ່ງ ບອກເລີຍວ່າໂຫດທີ່ຈະໂຫດນະ. ແຕ່ວ່າເງື່ອນໄຂກໍຄືຂ້າ 10 ໂຕ ບໍ່ແມ່ນເລື່ອງທີ່ງ່າຍ ແລະກະຍາກເກີນຄວາມສາມາດເນາະທຸກຄົນ ສຳລັບການຂ້າ 10 ໂຕ. ຕອນນີ້ກະຂ້າໄປແລ້ວແປດໂຕ ເກົ້າໂຕລຽບຮ້ອຍນະ ຂາດອີກໂຕດຽວ. ດຽວເຮົາມາເບິ່ງກັນຊັອດນີ້ວ່າຈັ່ງໃດ ເຮົາຈະໄດ້ຂ້າຫຼືບໍ່ສະກິນເນາະທຸກຄົນ. ເຮົາກຽມເບິ່ງເນາະທຸກຄົນ ສັງເກດດີໆ ສັງເກດດີໆ ຕອນຍັງບໍ່ແປງຮ່າງກັບຕອນທີ່ແປງຮ່າງແລ້ວເນາະທຸກຄົນ. ເຮົາຈ່າຍດາເມຈເຂົ້າໄປຍັງບໍ່ໄດ້ຄິວກັນເທື່ອເນາະຊັອດນີ້ ແຕ່ວ່າສະກິນມັນງາມອີ່ຫຼີໃດ໋. ຂ້ອຍເປີດເອຟເຟັກທຸກຢ່າງທີ່ເປີດໄດ້ ເປີດທຸກຢ່າງທີ່ມີໃຫ້ເປີດ ບອກເລີຍວ່າຄວາມເງົາຄວາມຄົມນີ້ ໂອ້ຍ ລະດັບພະເຈົ້າພຸ້ນນະ. ດຽວເຮົາມາເບິ່ງກັນວ່າເຮົາຈະແປງຮ່າງແລ້ວເປັນຈັ່ງໃດນະທຸກຄົນ. ສຳລັບຄລິບລ່າສຸດເນາະທຸກຄົນ ທີ່ຂ້ອຍເອົາລົງໄປກໍຄືເປັນຄລິບຫຼິ້ນອາລູກາດ ໂອ້ໂຫ ບອກເລີຍວ່າຖືກຖະຫຼົ່ມທະລາຍເນາະ ຂ້ອຍຖືກຖະຫຼົ່ມທະລາຍເລີຍ. ໂອ້ໂຫ ມາເບິ່ງກັນຊັອດນີ້ວ່າຈັ່ງໃດ ຕີເຂົ້າໄປແລ້ວສັບເຂົ້າໄປ ຕີຫາຍໄປເລີຍເນາະ. ໂອ້ຍ ແຕ່ວ່າຕາຍເນາະ. ເຮົາມາເບິ່ງຊັອດແປງຮ່າງຊ້າໆກັນໜ້ອຍໜຶ່ງເນາະ ຕີເຂົ້າໄປ ໂອ້ຍ ແລ້ວຕອນເຮົາແປງຮ່າງມັນຈະມີແບບເອຟເຟັກອອກມາທັງສີ່ທິດຂອງມຸມເນາະທຸກຄົນ. ໂອ້ໂຫ ບອກເລີຍວ່າຢ່າງຕຶງນະທຸກຄົນ. ເບິ່ງນີ້ສະກິນໃໝ່ນະທຸກຄົນ. ຫຼັງຈາກຂ້າຄົບ 10 ໂຕແລ້ວ ການປັດສະກິວແຕ່ລະເທື່ອ ບອກເລີຍວ່າໂຄດທີ່ຈະງາມ. ເຮົາມາເບິ່ງຊັອດນີ້ວ່າເຮົາຈະປັດໄດ້ງາມສ່ຳໃດເນາະທຸກຄົນ. ປັດ ໂອ້ຍ ໂຕໃໝ່ກໍໂຄດເປັນຕາຢ້ານເລີຍເນາະ. ດຽວເຮົາມາຫຼິ້ນໃຫ້ເບິ່ງເນາະ ສຳລັບໂຕໃໝ່ ໂຕໃໝ່ຄາຣິຍາເນາະທຸກຄົນ. ໂອ້ໂຫ ດຽວເຮົາມາຫຼິ້ນໃຫ້ເບິ່ງວ່າຈະໂຫດຫຼືບໍ່ສຳລັບໂຕໃໝ່. ແຕ່ວ່າຕອນນີ້ເຮົາຢູ່ກັບອັລຟາເນາະ ຕີເຂົ້າໄປແລ້ວ ໂອ້ຍ ຫາຍໄປເລີຍເນາະ. ສະກິນໂຄດງາມອີ່ຫຼີ. ເບິ່ງຊັອດນີ້ ການປັດແຕ່ລະເທື່ອເປັນ ໜ້າຈະຄ້າຍໆມັງກອນຫຼືບໍ່ນະ ເປັນຮູບມັງກອນອອກມາສຳລັບອັລຟາ. ແລະໄລ່ມາຈັງຫວະນີ້ວ່າຈັ່ງໃດ ຈະໄດ້ຄິວຫຼືບໍ່? ເລສລີກົດສະໂລໃສ່ຫົວ ແລ້ວປາດເຂົ້າໄປຕີບາດໜຶ່ງ ຫາຍໄປເລີຍ. ໂອ້ຍ ແລ້ວກໍຈົບແລ້ວທຸກຄົນ. ໂອເຄທຸກຄົນ ຂອບໃຈທີ່ເບິ່ງມາຮອດຈຸດນີ້ນະທຸກຄົນ. ບາຍບາຍ.